ຫຍັງ? ເອົາໄປເຮັດຫຍັງ? ເອົາໄປຕິບນົມ. ເມືອງ ເອົາ ໄປຍົງ ໄຊຍະບູລີ ສາຂາ ບ້ານເດ ບໍ່ມີບໍ່? ບ້ານອັນ ບ້ານດອນນັ້ນນະ ສາຂາບ້ານດອນ. ບ້ານດອນເມົາບໍ່? ຈັກໂຕ? ບ້ານ ບໍ່ຮູ້. ອ້າວ ເກີດມື້ໃດຊັ້ນນະ? ມື້ນີ້. ມື້ນີ້ບໍ່? ບໍ່ໄດ້ເບິ່ງ. ອໍ ກະໂຕເກີດລູກແລ້ວພີ່ນ້ອງເນາະ. ເບິ່ງແມ. ຫ້າໂຕ ເອີ. ໂຕນີ້ແມ່ນອັນ ໂຕນີ້ແມ່ນດຳເດ້ ເຂົ້າເດ້. ໂອ້ ດຳເຂົ້າເດ້ເນາະ ນະຮັກ. ເຈົ້າ ຄຸນນາ ເອີ ສາວນ້ອຍ. ປ້ອງ ອ້າຍບໍ່ເຊື່ອ. ນ້ອງດວງໃຈກະໄຫ້ທຸກຄືນ ຄິດຮອດພໍ່ແມ່. ພໍ່ແມ່ໄປຫາເງິນຢູ່ໄທໄດ້ 1 ເດືອນກວ່າແລ້ວ. ຮອດແລ້ວບໍ່? ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປ. ມື້ນີ້ບ່າວນຶກມາຫານ້ອງປາຍົງກັບນ້ອງດວງໃຈເນາະ. ທີ່ເກົ່າທີ່ເຄີຍເນາະ ທີ່ເກົ່າເໝືອນເດີມ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີເນາະ. ເອີ ມາຕອນຄ່ຳໆເນາະ ເບິ່ງຕາເວັນ ຕາເວັນໃກ້ຊິຕົກດິນແລ້ວ ເຫັນບໍ່? ເອີ ຍັງໜ້ອຍໜຶ່ງ. ເອີ ເອີ ມາມື້ນີ້ກະມາເຈີນ້ອງດວງໃຈກັບນ້ອງປາຍົງຄືເກົ່າ. ເບິ່ງສອງຄົນຊິເຮັດຫຍັງກິນ. ປາຍົງ ດວງໃຈເອີຍ ອອກມາປາກົດຕົວ. ສະບາຍດີ. ເອີ ອ້າວ ດິບໄມ້ອ້າຍເດ້. ອາປົງເດ້ ບໍ່ຢູ່ບໍ່? ອ້າວ ພໍ່ແມ່ເດ້ຊັ້ນ? ໄປໄຮ່. ອ້າວ ພໍດີແລ້ວເດີ ເຈັບຫຼັງ ເຈັບແອວນະ. ຍັງບໍ່ຄ່ອຍໄດ້ດີ. ບໍ່ດີເດີ. ອໍ ບໍ່ດີເດີ ມັນນິດກ່ອນເດ້. ເອີ ປາຍົງຍັງບໍ່ໄດ້ປ່ຽນເຄື່ອງຊຸດນັກຮຽນເທື່ອເນາະ. ໃສ່ຊຸດນັກຮຽນຢູ່. ກໍເລີກຮຽນ. ເອີ ນ້ອງ ເອີ ມື້ແລງນີ້ອອກແຮງງານເນາະ. ແມ່ນ. ເອີ ໂອ້ ພໍ່ແມ່ໄປນອນບໍ່? ໄປນອນ ໄປນອນຂຸດຄີງ. ໂອ້ ໄປຂຸດຄີງແມ່ນບໍ່? ອໍ ໂດຍ ຕອນແລງໆນີ້ລົດວິ່ງໄປວິ່ງມາຫຼາຍແຮງພີ່ນ້ອງເນາະ. ຕອນນີ້ກໍເວລາ 5 ໂມງຫຍັງແລ້ວແຫຼະ. 5 ໂມງປາຍແລ້ວ ບໍ່ແມ່ນ 5 ໂມງຫຍັງ ໂອ້ 5 ໂມງປາຍແລ້ວ 17 ໂມງ 13 ນາທີແລ້ວ. ໂຊລາເຊວຂອງນ້ອງປາຍົງປະມານ 6 ໂມງນະ ມັນຈຶ່ງເປີດອັດຕະໂນມັດເລີຍ. ດອກນີ້ເນາະ ດອກນີ້ຈະເປີດອັດຕະໂນມັດ. ອີກດອກໜຶ່ງອັນ ເອີ ນີ້ດອກໜຶ່ງ. ອາປົງເດ້ ອາປົງໄປຫຼິ້ນລະບໍ່? ອໍ ອາປົງເລີກໂຮງຮຽນແລ້ວກໍບໍ່ມາເຮືອນເທື່ອບໍ່? ໄປຫຼິ້ນກ່ອນ. ເຮັດຫຍັງ? ປາຍົງເຮັດຫຍັງ? ຫື? ກຽມເຄື່ອງ ດຽວເອົາໃຫ້ ເອົາໄປອື່ນໄອ້ນີ້. ອໍ ໂອ້ ໄກ່ເປັນຫຍັງ? ປາຍົງ ໄກ່ນ້ອງເຈັບອີກແລ້ວ. ເປັນຈັ່ງໃດ ໄກ່ຍາວນະ ດີຂຶ້ນແລ້ວບໍ່? ບໍ່ ພໍ່ແມ່ເອົາໄປໃຫ້ແລ້ວ. ໂຕນັ້ນນະ ໄປເຮັດຫຍັງ? ໄປກິນ? ເພາະວ່າເອົາໄປແລ້ວ ຖ້າຍັງບໍ່ດີແລ້ວ ອໍ ກິນ. ເອີ ນ້ອງປາຍົງຄືຊິ ອັນ ເສຍດາຍໄກ່ແຮງ ຊິໄຫ້ແລ້ວມື້ນັ້ນເນາະ. ລົດໃຫຍ່ຕຳໄກ່ ໄກ່ໂຕບັກໃຫຍ່ໆ. ເອີ ໄກ່ໃຫຍ່ ອີກຮອດປີແລ້ວຕິ ໄກ່ໂຕນັ້ນນະ ໄກ່ໂຕທີ່ອັນລົດຕຳນະ. ສຽງດັງບັກແຮງ ຕອນລົດໃຫຍ່ຕຳໄກ່ນ້ອງປາຍົງ ປຶ້ງ ປອມ ປາດ ແຕ່ວ່າຂົນມັນຟົງອອກເລີຍນະ. ນ້ອງປາຍົງກໍໄຫ້ ແລ່ນໄປເບິ່ງໄກ່ ແຕ່ມັນກໍຍັງມີຊີວິດຢູ່ເນາະ. ຈັກອັນນະ ເຄື່ອງຈັກຖົງ? ເອີ ນ້ອງປາຍົງເອົາເຄື່ອງຊິຝາກອະນຸສິດ. ນ້ອງດວງໃຈກໍອົກຫັກຄືເກົ່າ. ເລີກຮຽນກໍພາກັນນອນຫຼິ້ນຢູ່ນີ້ແມ່ນບໍ່? ແມ່ນ. ຕອນກາງຄືນນີ້ນອນບໍ່? ບໍ່ໄດ້ນອນບໍ່? ບໍ່. ໄດ້ໂທຫາພໍ່ແມ່ບໍ່? ໂທແລ້ວ. ຮະ? ອ້າວ ໄມນຳນ້ອງດວງໃຈ. ແມ່ນ. ໂອ້ ໄປລົມນ້ອງປະຍົງຢູ່ ບໍ່ໄດ້ຍິນເນາະເມື່ອກີ້. ຄິດຮອດພໍ່ແມ່ບໍ່? ຄິດຮອດ. ຄິດຮອດເນາະ. ດຽວອ້າຍພາໄປ ບໍ່ເຂົ້າໂຮງຮຽນແຫຼະ. ຫື? ບໍ່ເຂົ້າໂຮງຮຽນເລີຍ. ບໍ່ລະ. ໄປເລີຍ. ແມ່ນ. ເຮັດວຽກນຳຄົນມົ້ງເນາະ ແມ່ນບໍ່? ແມ່ນ. ມົ້ງໄທເນາະ. ແມ່ນ. ຊ່ວງນີ້ເຂົາເຮັດຫຍັງ? ຫື? ໄປໂທຫາແມ່ບໍ່? ໂທຢູ່. ໂທຢູ່. ວ່າຈັ່ງໃດ? ແມ່ສະບາຍດີຢູ່ບໍ່? ແມ່ໄປໄທໄປເຮັດວຽກຫຍັງ ຖາມບໍ່? ຖາມ. ເຂົາເຮັດວຽກຫຍັງ? ເກັບກາເຟຄືກັນ. ເກັບກາເຟບໍ່? ແມ່ນ. ໂອ້ ພໍ່ແມ່ນ້ອງດວງໃຈຄືຈະໄດ້ເງິນຫຼາຍເນາະ ຊື້ລົດໃຫຍ່ໃຫ້ນ້ອງດວງໃຈຂັບ. ຄືອ້າຍຄືເຫັນອັນລົດໃຫຍ່ຈອດຢູ່ເຮືອນອັນນ້ອງປາເຢັງນະ ຜູ້ໃດມານະ? ອ້າຍລາວບໍ່? ບໍ່ຮູ້. ອໍ ບໍ່ແມ່ນເຂົາຊິພາແມ່ໄປໂຮງໝໍບໍ່? ບໍ່ຮູ້. ເຫັນລົດໃຫຍ່ຈອດຢູ່ຫັ້ນ ມີຜູ້ຊາຍຫຼາຍຄົນນັ່ງຢູ່ໂຕະ ຕັ່ງຫີນຫັ້ນ. ດົນບໍ່ໄດ້ໄປຫານາງເອກເບີໜຶ່ງ ເຂົາວ່ານ້ອງປາເຢັງນາງເອກເບີໜຶ່ງວ່າຊັ້ນ. ນ້ອງເພິ່ນມີວຽກຫຼາຍ ບໍ່ທັນໄດ້ໄປເທື່ອ. ເຄື່ອງຫຼາຍແຮງເດ້ ກອງຢູ່ ເຄື່ອງເບິດຫັ້ນບໍ່? ໄຂປະຕູໜີບໄດ້ບໍ່? ໄຂໄດ້ບໍ່? ເຮີ້ຍ ແຈ້ງຄືນແລ້ວບັດນີ້. ແມ່ຊ່ວຍພາກັນເຮັດຫຍັງກິນ? ຮະ? ບໍ່ມີຫຍັງກິນ? ກິນເຂົ້າກັບຫຍັງ ດວງໃຈ? ຮະ? ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງມື້ແລງ? ມື້ອັນຊ່ວຍນະ. ບໍ່ໄດ້ກິນ. ບໍ່ໄດ້ກິນເຂົ້າບໍ່? ໂດຍ. ຄືບໍ່ກິນເຂົ້າ? ບໍ່ຢາກ. ຮະ? ບໍ່ຢາກ. ບໍ່ຢາກ. ໂດຍ. ອໍ ອາການຂອງຄົນອົກຫັກເປັນຈັ່ງຊີ້ເນາະ ບໍ່ຢາກເຂົ້າ. ຊິວ ໄປ ຊິວ ຊິວ ໄກ່ມາເຄຍເຕົາໄຟ ໄປຍົງໝົດແລ້ວ. ອ້າຍກໍບໍ່ໄດ້ກິນເຂົ້າຊ່ວຍຄືກັນ. ບໍ່ໄດ້ເຮັດວຽກ ບໍ່ຢາກ. ພໍ່ແມ່ນ້ອງປາຍົງໄປຂຸດຂີງ. ພໍ່ນ້ອງປາຍົງຍັງບໍ່ດີ ເຈັບຫຼັງເຈັບແອວເທື່ອ ຍັງໄປແລ້ວ ດີໜ້ອຍໜຶ່ງແລ້ວກໍໄປ ບັງຄັບຕົວເອງໄປຫາເງິນ ໄປຮັບຈ້າງສົ່ງຂີງ. ແຕ່ເມື່ອກີ້ນີ້ ພໍ່ນ້ອງປາຍົງໂທມາ ບໍ່ມີເງິນໂທລະສັບ ພໍ່ນຶກເຕີມໃຫ້ 10,000 ກີບ. ຢູ່ພຸ້ນບໍ່ມີຮ້ານຂາຍບັດນະ ພໍ່ສັ່ງຄວາມມາວ່າ ຝາກນ້ອງປາຍົງອາປົງແດ່ເດີວ່າຊັ້ນ ຝາກເບິ່ງປາຍົງກັບອາປົງແດ່ເດີວ່າຊັ້ນ. ໄດ້ແລ້ວບໍ່? ມື້ນັ້ນນ້ອງປາຍົງຂຽນອັນນັ້ນບໍ່ສຸດຕິ? ບໍ່ໄດ້ຕິ? ບໍ່ອັນນັ້ນນະ ຂຽນອັນ ໂຕນ້ອຍໆຫັ້ນນະ ທ້ອງນ້ອຍໆນະ. ບໍ່ແມ່ນຢູ່ທ້ອງອ້າຍຢູ່ບໍ່? ຮະ? ເອົ້າ ນ້ອງຂຽນແລ້ວບໍ່? ນ້ອງແປງແລ້ວບໍ່? ໂຕທີ່ບໍ່ມີອັນອີ່ຫຍັງ? ຍັງບໍ່ໄດ້ແປງເທື່ອ. ບໍ່ໄດ້ແປງເທື່ອບໍ່? ແປງແລ້ວ. ແປງແລ້ວບໍ່ໂຕນັ້ນນະ? ອັນນີ້ກໍບໍ່ແມ່ນນ້ອງແປງແລ້ວຕິ? ມັນຄືວ່າບໍ່ໄດ້ຕິດເທື່ອບໍ່ ຈັ່ງໃດ? ມັນລັອກອອກຫັ້ນ. ໄປຍົກເອົາອອກຊື່ໆ. ເນີ. ເອົາຂຽນອີກ ບັດຫາຜູ້ມາ. ຂຽນອີກ. ດວງໃຈ ຂຽນຊ່ວຍນ້ອງປາຍົງແດ່. ຍັງບໍ່ເຫັນຕົວໜັງສືນ້ອງດວງໃຈເທື່ອ ເປັນຈັ່ງໃດ? ໄປຫຍັງນະ? ຮະ? ບໍ່ໄປ. ເມື່ອຍ. ມາໂຊຄວາມງາມໃຫ້ຜູ້ບ່າວຕິ? ໄປແກ່ນັ້ນຊ່ວຍປາຍົງໄປ. ໂອ້ ໄປຢອກອ້າຍມາ. ອ້າຍກໍຊື້ຂະໜົມມາໃຫ້ຢູ່. ນະ ຂອງກອກຂອງກິນໃຫ້ ເຄື່ອງຊື້ຂະໜົມ ປາຍົງ ນ້ອງດວງໃຈນະ. ເມືອງໄຊ. Cho nó vào cái sau, cái mà sau cái này ăn cái sau. Sau khá đúng. Ô, ເມືອງວຽງຊາຍ. ອ້າວ ເຂົ້າມາໃນມືດແລ້ວບັດນີ້. ຢູ່ ສະແດງວ່າຫຼຸດເຕີແລ້ວ. ປາຍົງ ນະ ດວງໃຈກິນນຳກັນເດີ. ໄປຊື້ອັນມັນຫຍັງກໍ ເອາະເປັດ ບັດນີ້ເອາະເປັດ ເອາະເປັດ ແລ້ວກໍໄສ້ອົ່ວເດີ ຂະໜົມເດ້. ໂດຍ ກັນກິນແລ້ວກໍໄປນອນເຮືອນເອື້ອຍລະ. ດວງໃຈ ປາຍົງ ອາປົງ ລົງກຸ ເປັນບໍ່ເຄີຍ. ເອົາ ຄືບໍ່ໃສ່ເຈ້ຍຂາວ? ບໍ່ໃສ່ກໍໄດ້. ໄດ້ຢູ່ເນາະ ບິກໃຫຍ່ເນາະ. ບໍ່ແມ່ນ. ບໍ່ແມ່ນ ກໍບິກໃຫຍ່ເດ້ຫັ້ນ. ສາຂານ້ອງກູ ເອົາຊິເຂົ້າອອກ ຈຸໃຈເບິ່ງ. ດວງໃຈຄືບໍ່ຂຽນ? ລອງເຮັດດູ ລອງສີມືດູ ໃຫ້ປາຍົງອ່ານ. ໜ້ອຍໜຶ່ງກໍໄປນັ້ນຊິ ພີ່ນ້ອງອັນເອື້ອຍປາເຢງທີ່ມາຢາມບໍ? ເຫັນລົດໃຫຍ່ຈອດຢູ່ເມື່ອກີ້ ນ້ອງປາເຢງ. ອາກາດຮ້ອນແຮງ ໄດ້ 4-5 ມື້ແລ້ວພີ່ນ້ອງເນາະ. ຢູ່ເຮືອນນີ້ຮ້ອນແຮງ ຂະໜາດຂີ່ລົດເລາະຢູ່ຕາມຖະໜົນຫົນທາງກໍຍັງຮ້ອນ ອາກາດຮ້ອນ ຮ້ອນ. ອັນນັ້ນແມ່ນຫຍັງ? ອັນນີ້ແມ່ນຫຍັງ? ຢູ່ໃນນະ ເຄື່ອງແມ່ນຫຍັງ? ແມ່ນເສື້ອ ເສື້ອກັນແດດເດ້. ເສື້ອ ແລ້ວກໍກັນແດດເດ້. ກັນແດດ ກັນນ້ຳ ກັນຝົນຫັ້ນບໍ່? ອໍ ຝາກໄປໃສ? ໄປຫົວພັນ. ຮະ? ຫົວພັນ. ໄປແຂວງຫຍັງເກາະ? ໄປແຂວງຫົວພັນ. ໂອ້ ແຂວງຫົວພັນ. ໂອ້ ຊຳເໜືອພຸ້ນເນາະ. ອໍ ແມ່ນຫຍັງ? ຂຽນຜິດ ຂຽນຜິດ. ຕັ້ງໃຈເດີ ຄິດແຕ່ຜູ້ບ່າວຫັ້ນ. ເອົາເບີອ້າຍໃສ່. ແລ້ວອັນໂຕນ້ອຍໆຫັ້ນເດ ມັນຍັງຄືວ່າບໍ່ມີເນີເດນະ? ຮະ? ໂຕນ້ອຍໆຫັ້ນນະ ອັນຊິບອກແຄ່ເຢີ ຄືບໍ່ມີເນີເດນະ? ອີຫຍັງ? ປາຍົງ. ຮະ? ແມ່ນຫຍັງອັນນີ້ນະ ຄືບໍ່ມີເນີເດ? ຄືບໍ່ມີຫຍັງຢູ່ນັ້ນ? ແມ່ນຫຍັງ? ເຂົາເອີ້ນວ່າບລາ. ຮະ? ພາສາມົ້ງບລາຫວາ? ພາສາລາວລຸ່ມເດ? ມັນເປັນແບບໃດນະ? ກິນໄດ້ບໍ່? ກິນບໍ່ໄດ້. ເຂົາໃສ່ຢູ່ໃສ? ເຂົາ ແມ່ນງວມ ແຕ່ວ່າເຂົາເຮັດ ເຂົາເອົາໄປເຮັດຫຍັງ? ເອົາໄປເຮັດຫຍັງ? ເອົາໄປຕິບນົມ. ນ້ອງປາຍົງ ນ້ອງປາຍົງວ່າຊະ ຈະເອົາໄປຕິບນົມ. ໂຕອັນເຮັດໃຫ້ອັນໜ້າເອິກໃຫຍ່ຫັ້ນນະ. ແມ່ນ. ອໍ ພູດຢ່າງຈິງຈັງ. ເອົາ ນ້ອງດວງໃຈບໍ່ຮູ້ເລີຍຊັ້ນນະ ຄືບໍ່ບອກໃຫ້ມັນຊິເອົາໄປຕິບນົມ. ຝາກໄປຫົວພັນຄືກັນບໍ່? ຮະ? ອັນນີ້ກໍແມ່ນຫົວພັນບໍ່? ສົ່ງໄປຫົວພັນບໍ່? ອັນຕົວອັນ ບໍ່ແມ່ນ ເສື້ອ ແຂວງໄຊຍະບູລີ. ອໍ ໄຊຍະບູລີບໍ່? ແຂວງໄຊຍະບູລີ ກໍເລີຍກໍໄດ້ ແຂວງໄຊຍະບູລີ. ສະລະອາ ເນາະ ຈິວ່າສະລະອາ ແຂວງໄຊຍະບູລີ. ເປີດໄຟແມ່ ຢູ່ຕູ້ເອງວ່າ ເປີດແຟລຊໂທລະສັບ. ແຂວງໄຊຍະບູລີ. ແຂວງໄຊຍະບູລີ ຮອຍ ແຂວງໄຊຍະບູລີ ໃຫ້ນ້ອງດວງໃຈຂຽນ. ໄຊຍະບູລີເຫລອ? ເມືອງໄຊຍະ. ໄຊຍະບູລີ ໄຊຍະບູລີ. ບູລີນາ. ເຊັດເດີ. ເອີ ຢາກ ມາຂຽນໃຫ້ດູ ໄດ້ບໍ່? ໂອ້ ງາມແລ້ວ. ເມືອງໄຊຍະ ຍ້າຍສາຂາບ້ານດອງ. ໄດ້ຢູ່. ເມືອງໄຊຍະ. ແຂວງໄຊຍະບູລີ. ເມືອງໄຊຍະບູລີ. ສາຂາ. ບ້ານເດ ບໍ່ມີບໍ່? ບ້ານນັ້ນ ບ້ານດອນນັ້ນນະ ສາຂາບ້ານດອນ. ບ້ານດອນເມົາບໍ່? ບ້ານດອນເມົາ. ບ້ານດອນເມົາເນາະ. ບ້ານດອນເມົາ ຢູ່ເມືອງໄຊຍະບູລີ ແຂວງໄຊຍະບູລີ. ງາມໄດ໋ ເບີພູຫັດ. ພູຫັດ. ອຸ້ຍ ກໍຕ້ອງໄດ້ ກໍຕ້ອງຮຽນໄດ້ແຕ່ໃຈອໍ ກໍໄດ້ ກໍໄດ້ ກໍໄດ້. ໂອ້ ກໍໄດ້ ຈຸຈ້າ ຈຸຈ້າ. ສາຂາເປັນຫຍັງ? ເປັນຫຍັງ? ຊາຊາອີ. ຊາຊາອີ. ສາຂາຊາຊາອີບໍ່? ເບີ. ເອົ້າ ມື້ນີ້ເຂົາອັນດັບໄຟເດ້ ແມ່ນບໍ່? ຈີເປຢີ. ບໍ່ຮູ້ ນອນລະ. ປະຍົງ. ຈີເປຢີ ຮະ? ມື້ນີ້ເຂົາດັບໄຟບໍ່? ບໍ່ຮູ້. ເອີ ບໍ່ຮູ້ເນາະ ນ້ອງປະຍົງບໍ່ມີ ບໍ່ໄດ້ເອົາໄຟເດ້ ບໍ່ມີໄຟຟ້າເດ້. ແຕ່ເບີພູຟັດ ພີ່ນ້ອງເນາະ. ເບີພູຟັດຈ້ະ ໃຫ້ນຶກຕົວ ໃຫ້ນຶກ 51 ໃຫ້ນຶກ ບໍ່ແມ່ນເດ້ 5182 ບໍ່? 51826 6568. 51 5182 6568. 6568 ຕາ ເອີ ເຊົາເຂົານະ ເຊົາຫຍັງເຂົານະ. 5182 6568 ເອີ ແມ່ນແລ້ວ. ສີ່ຈຸໂອລະ ເຈົ້າ ເອົາລົງໄປຈັນເດ ຍ່ອຍ ເດີຈ້ະ ລົ ດໃຫຍ່ທ່ຽວຕອນຍາມມື້ແລງພີ່ນ້ອງເນາະ ຫຼາຍແຮງ. 29,000 ເຈ ເຈົ້າເອົາໄປລົງ. ເອີ ໄອລ່າເດ? ບໍ່ຮູ້ວ່າເຂົາເປັນຫຍັງ ໄອລ່າປຸງນະ. ເອົາໂທລະສັບມາປັບໄວ້ນີ້. ເອົາໂທລະສັບໄວ້ນີ້ບໍ່? ໂອ້ຍ ອາຊິ ໄຟເບິດບໍ່? ໄອລ່າກໍບໍ່ໄປຂຸດຄີງນຳພໍ່ຊ້ຳ. ເມື່ອກີ້ເພິ່ນຍັງໂທມາວ່າ ອັນ ຖ້າມື້ອື່ນໄປແລ້ວໄປ ບໍ່ຮູ້ວ່າໄປຫຼືບໍ່ໄປ. ແປກຫຍັງ? ໂອ້ ຢູ່ແຕ່ກໍເຈົ້າຊ້ຳບໍ່ ແປກ. ແຂວງຫົວພັນ ເມືອງວຽງໄຊເນາະ ສາຂາຫຼົງກຸ. ອັນທີ່ກໍຄື ສາຂາຫຼົງກຸ. ກິນເຂົ້າຢູ່ນີ້ແລ້ວກໍໄປນອນເຮືອນເອື້ອຍຫຼ້າແມ່ນບໍ່? ໂດຍ. ເອື້ອຍຫຼ້ານອນນີ້ຜູ້ດຽວເນາະ. ເອື້ອຍຫຼ້ານອນຜູ້ດຽວ ບໍ່ຢ້ານບໍ່? ບໍ່ຢ້ານນະ. ຍັງບໍ່ໄດ້ອາບນ້ຳເທື່ອບໍ່? ບໍ່. ແລ້ວແຫຼະ. ແລ້ວແລ້ວ. ເອີ ແລ້ວແລ້ວ ແລ້ວບໍ່? ບໍ່ໂທຫາອາປົງມາກິນເຂົ້າ ແລ້ວກໍໄປອາບນ້ຳ. ອາປົງໄປອາບນ້ຳແລ້ວ. ໄປຊື້ອັນເອາະເປັດມາກັບໄສ້ອົ່ວເດີ. ເອີ ເອົາໄວ້ ບໍ່ຮູ້ວ່າກິນໄດ້ບໍ່? ຍັງອຸ່ນຢູ່ ເຂົາຫາກໍເຮັດ. ແຕ່ອີກແລ້ວມັນເອົາໝໍ້ເປັດນະເຈົ້າ. ເອີ ກິນ ນ້ອງໃຈກໍກິນນຳ. ມີເຂົ້າກິນບໍ່? ມີ. ເຂົ້າຍັງຫຼາຍບໍ່? ຍັງ. ມີບໍ່ເຂົ້ານະ? ມີ. ເຂົ້າເຈົ້າ ເປີດອອກມາເຫັນເຂົ້າ ເອີ ຍັງຫຼາຍ ພໍກິນຢູ່ເນາະ. ຕາຍຍັງນະ. ເຕີມນ້ຳມັນກ່ອນ. ສອງສ່ຽວນີ້ຕິດກັນ ຮະ? ມັນຫຍັງກໍ? ເອີຍ ອີຫຍັງນະ? ອີຫຍັງ? ໂອ້ ບໍ່ເປັນຫຍັງ ບໍ່ເປື້ອນດອກ ກິນເລີຍ. ອັນນີ້ມັນຕັ້ງ ເອີ ຂະໜົມປະຍົງຕົກ ບໍ່ເປັນຫຍັງ ບໍ່ມີຄົນເຫັນດອກ ບໍ່ມີຄົນເຫັນດອກປະຍົງ ກິນເລີຍ. ກິນເລີຍ. ເອີ ບໍ່ມີຄົນເຫັນດອກ ເອີ ແຊບຫຼາຍ. ໂອ້ ກະໂຕເກີດລຸດແລ້ວ. ຈັກໂຕ? ບໍ່ຮູ້. ອ້າວ ເກີດມື້ໃດຊັ້ນນະ? ມື້ນີ້. ມື້ນີ້ບໍ່? ບໍ່ໄດ້ເບິ່ງ. ອໍ ກະໂຕເກີດລູກແລ້ວພີ່ນ້ອງເນາະ. ເອີ ຈັກໂຕເນາະ? ໄປລອງເບິ່ງ. ແມ່ຜູ້ບ່າວ. ເຮີ້ຍ ເຫັນບໍ່? ບໍ່. ຄືໄອ້ລ້ານແຫຼະ. ຄືໄອ້ລ້ານ. ໂອ້ ລອງເບິ່ງກະໂຕ ອັນລູກກະໂຕເບິ່ງດູ. ເອົາໄຟ ເອົາແຟລດໂທລະສັບເປີດເບິ່ງ. ຢູ່ໃສ? ຢູ່ໃກ້ບໍ່? ລູກໄຟ. ກະໂຕເກີດລູກແລ້ວພີ່ນ້ອງ. ສີ່ຫ້າໂຕ ສີ່ໂຕ ຫ້າໂຕ. ຈັກໂຕ? ສີ່ໂຕຫຼືຫ້າໂຕ? ເບິ່ງ ອ້າຍເບິ່ງດູ ຢູ່ໃສເກາະ? ນີ້ ເຫັນແລ້ວ ລູກກະໂຕ້ ລູກກະໂຕ້ ອ້າຍ ມັນມືດຈັກໜ່ອຍເດ້. ບໍ່ຄືໝາເນາະ. ເຫັນບໍ່? ເຫັນມີແຕ່ໂຕດຳເບິດເດ້ເນາະ. ຈັກໂຕກໍ ຫ້າໂຕນະ? ຫ້າໂຕຫຼືສີ່ໂຕ ບໍ່ເຫັນດີ. ອໍ ໄປຍົກລົງໄປເບິ່ງດູ. ຂຶ້ນໄປເບິ່ງບໍ່? ໄປເບິ່ງດູ ໄປ ເຫັນຢູ່ບໍ່ທາງນັ້ນນະ? ຢູ່ນີ້ເຫັນດີ. ໜຶ່ງ ສອງ ສາມ ສີ່ ຫ້າໂຕ. ສີ່ໂຕ. ໂອ້ ຫ້າ ສີ່ ໜຶ່ງ ສອງ ສາມ ສີ່ ຫ້າໂຕ. ສອງ ສີ່ ຫ້າ ຫ້າ ຫ້າ. ເອົາ ລະຫັດໄລ່. ຮະ? ລະຫັດໄລ່. ລະຫັດເນາະ. ອຸ້ຍ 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 ວ້າຍ ຄືງາມ ເບິ່ງໄໝ? ຫ້າໂຕ. ໂຕນີ້ແມ່ນອັນ ໂຕນີ້ແມ່ນດຳໃນເຂົ້າເດ້. ໂອ້ ດຳເຂົ້າເດ້ເນາະ ນະຮັກ. ໄດ້ແລ້ວ ຕາຢ້ານ ຫຍັງຕາຢ້ານ? ເຈັບແຕ່ຈະເຍີະ ນະຮັກ ແຕ່ວ່າຂີ້ຢ້ານ. ອີຫຍັງກໍ ໂອ້ ກະໂຕເກີດລູກແລ້ວບັດນີ້ ໄດ້ເກືອເຂົ້າມັນເດ້. ເອົາເຂົ້າ ເອົາກະໂຕກິນກ່ອນ ເອົາໝົດໆ ເອົານະຈ້ະ ຈະນອນມາເຊີ ໂຕະ ຕ້ອງເໝາະ. ກົດຈັ່ງນີ້ຕົວະ ໄປ ໄປ. ໂຕ ເອົ້າ ອາພົງ ປາຍົງເຮັດຫຍັງ? ປາຍົງເຮັດຫຍັງ? ເກືອໄກ່ບໍ່? ຮະ? ອາພົງ ດວງໃຈ ດວງໃຈອອກມານອກກ່ອນ ດວງໃຈຢູ່ໃນຜູ້ດຽວ. ອອກມາຫຼິ້ນຢູ່ນອກກ່ອນ. ໂອ້ຍ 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 ກະໂຕະ ກະໂຕະກິນເຂົ້າ ຢ່າຂີ້ດື້ ກັດໄກ່ໄດ໋. ບໍ່ໄດ້ເກືອໄກ່ເທື່ອບໍ່? ບໍ່ມີຫຍັງເກືອແລ້ວ. ອ້າວ ບໍ່ມີຫຍັງເກືອ. ອ້າວ ເຂົ້າເດ ເຂົ້າເປືອກບໍ່ມີບໍ່? ນ້ອງປາຍົງກໍບໍ່ມີເຂົ້າ ບໍ່ມີຫຍັງເກືອໄກ່ແລ້ວ ບັດນີ້ເຮັດຈັ່ງໃດ? ໃຫ້ມັນກິນຕາມທຳມະຊາດເນາະ ມັນເລາະກິນ. ຜູ້ສາວນ້ອຍມາແລ້ວ ຜູ້ສາວນ້ອຍມາແລ້ວ. ອາປົງໄປອາບນ້ຳມາຜູ້ດຽວ. ເຈົ້າ ເປັນໜ້າ ສາວນ້ອຍ. ປົງ ໄອ້ໝູເຈ້ຍ. ອາປົງ ກະໂຕະເກີດລູກແລ້ວ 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 ຫ້າໂຕເດ້. ມາ ເອົາ ເອົາ ມີລູກນ້ອຍຫ້າໂຕ. ເຫັນແລ້ວບໍ່? ເອົ້າ ປົງ ປົງ ອາປົງກໍບໍ່ເຫັນເດີ. ເປັນນັ້ນລົງເນາະ. ສະບາຍດີເດ້ ສະບາຍດີ FC ເດ້. ທັກທາຍສະບາຍດີ FC ເດີ. ອໍ ຄືຈັ່ງບ້ານນອກສະປົງນີ້ຈ້າ. ໂອ້ ເຮັດຈັ່ງໃດບັດນີ້? ບໍ່ມີຫຍັງເກືອ ປົງ ໄກ່ ເຮົາຈົ່ງໄກ່ ໃຫ້ເຮົາຈົ່ງນະຕົວະ. ບໍ່ມີເຂົ້າເປືອກ ບໍ່ມີເຂົ້າໂພດ ເກືອເປັດ ເກືອໄກ່ ເຮັດແນວໃດ ມັນຊິໃຫຍ່ບໍ່ໄກ່ບັດນີ້? ເອົາເຂົ້າເປືອກດຽວໄດ້ເພິ່ນ. ບໍ່ມີເຂົ້າເປືອກນະຊັ້ນນະ ເຂົ້າເປືອກນ້ອງເດ້. ອື່ນ ມັນຄືບໍ່ເອົາໄປ? ອື່ນໄປເອົາມາ. ມັນຄືບໍ່ເອົາ? ເອົາຈ້າ ແລ້ວເຂົາເຈົ້າ ເອົາ ຈິກິນຂະໜົມ. ໂອ້ ກໍນ້ອງຂະໜົມ. ເອົານັ້ນເນາະ ເຈົ້າ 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 ມັນຈະນະ ເຮົາຈະນະຍັງໄດ້ເນາະນະ ເຈົ້າກໍໃຫ້ເຂົາ ເຮັດຫຍັງ ເຮັດຫຍັງ? ຮະ? ເຮັດຫຍັງ? ຫຍັງກໍ ເຮັດຫຍັງ? ຖົງຢາງນະ ເອົາໄປໄວ້. ຕົວນີ້ກ່ອນ ບໍ່ມີເນາະ ປະຢັດ. ບໍ່ໄຂປະຕູນີ້ນະ ປອງໄຂຖອດຈຸ້ງເນາະ ວ່າງລະ. ກິນ ກິນຫຍັງ? ອາປົງ ມື້ແລງເຮັດຫຍັງກິນ? ບໍ່ມີຫຍັງກິນເນາະ. ກິນເຂົ້າລ້າໆບໍ່? ກິນແຕ່ເຂົ້າລ້າໆເນາະ. ກິນເຂົ້າກັບຂີງ. ຮະ? ກິນເຂົ້າກັບຂີງ. ກິນເຂົ້າກັບຂີງ. ອໍ ກິນເຂົ້າກັບຂີງ. ໂອ້ຍ ກະໂຕະ ຢ່າກັດ. ເອີ ນັ່ງເລີຍ ອ້າຍນັ່ງບໍ່ໄດ້ດອກ. ເອີ ອ້າຍຢືນເອົາ. ເບິ່ງອາປົງ ອາປົງ ພໍ່ແມ່ເດ້? ໄປໄຮ່ແລ້ວ. ໄປໄຮ່ແລ້ວ. ໄປເຮັດຫຍັງ? ໄປຂຸດຂີງ. ໄປຂຸດຂີງ. ຂຸດຂີງເຮັດຫຍັງ? ຫາຫຍັງ? ຂາຍ. ຂາຍ ຂາຍແລ້ວໄດ້ຫຍັງ? ໄດ້ເງິນ. ໄດ້ເງິນ. ໄດ້ເງິນ ເອົາເງິນມາເຮັດຫຍັງ? ຮະ? ພໍ່ແມ່ເອົາເງິນມາເຮັດຫຍັງ? ຈ່າຍຢາທີ່ໝູ່ນ້ຳເອົາໄປ. ບໍ່ຮູ້ເວົ້າ. ເອົາໄປເຮັດຫຍັງ? ມາຈ່າຍຄ່າຢາ. ເອົາ ຢາຕິ? ຮະ? ຢາ ຈ່າຍ ຢາຫຍັງ? ໂອ້ ຄ່າ ຊຸດຕົນ ຄ່າຢາ ຄ່າຢາບໍ? ອໍ ເທົ່າໃດ? ພໍ່ແມ່ບໍ່ມີເງິນຈ່າຍດອກ ໄປຫາຈ່າຍມາຈ່າຍ. ຮະ ເທົ່າໃດ? ຈັກແສນ ຈັກລ້ານ? ມື້ນັ້ນຍິນແມ່ວ່າ 3 ລ້ານປາຍ. ໂອ້ ຫຼາຍແທ້. ເອີ 3 ລ້ານ ຍັງ 3 ລ້ານນະ ຍັງບໍ່ໄດ້ຈ່າຍເທື່ອ. ໂອ້ ເຮັດຈັ່ງໃດລະບັດນີ້? ເຮັດພາສປອດໄດ້ເຮັດຈັ່ງໃດບັດນີ້? ເຂົາໄປໄທເບິດແລ້ວ. ພີ່ນ້ອງຂອງນ້ອງ ໂອ້ ປາຍົງ ແຕ່ພໍ່ແມ່ນ້ອງປາຍົງຍັງບໍ່ທັນມີອັນໜັງສືຜ່ານແດນ ຫຼືວ່າພາສປອດເທື່ອ ກໍເລີຍຍັງບໍ່ທັນໄດ້ໄປຫາເງິນຢູ່ໄທນຳພີ່ນ້ອງເທື່ອ. ເຮັດວຽກຢູ່ໄທກະເຮັດວຽກນຳຄົນມົ້ງເຮົານີ້ແຫຼະເນາະ ແມ່ນບໍ່? ມົ້ງໄທ ເກັບກາເຟ ຂຸດຂີງ ປູກຜັກ ເກັບຜັກ ອີ່ຫຍັງຕ່າງໆ ຢູ່ເຂດ ຢູ່ໃກ້ໆນີ້ແມ່ນບໍ່? ຢູ່ໃກ້ໆນີ້ ຢູ່ຈັງຫວັດເລີຍ ຈັງຫວັດນ່ານ ຈັງຫວັດພິສະນຸໂລກ ອີ່ຫຍັງນີ້ບໍ່? ນ້ອງດວງໃຈກະໄຫ້ທຸກຄືນ ຄິດຮອດພໍ່ແມ່. ເອີ ພໍ່ແມ່ໄປຫາເງິນຢູ່ໄທໄດ້ 1 ເດືອນກວ່າແລ້ວ. ຮອດແລ້ວບໍ່? ໜ້າຈະຮອດແລ້ວຕິເນາະ 1 ເດືອນກວ່າເນາະ. ບໍ່ຮູ້. ຜູ້ໃດຫັ້ນນະ? ອາຍບໍ່? ຈ້າ ຢ່າງນີ້ຕິມັນດັນໆ ອັນນີ້ບໍ່ໄດ້ ອາປົງໄປອາບນ້ຳມາບໍ່? ອາກາດຮ້ອນເນາະ. ກິນເຂົ້າແລ້ວກໍໄປນອນເຮືອນເອື້ອຍຫຼ້າເອົາ. ນອນຢູ່ນີ້ມັນອັນຕະລາຍ ມີໂຈນຫຼາຍ. ມີແຕ່ໃຫ້ອ້າຍຫຼ້ານອນ ອ້າຍຫຼ້ານອນເຝົ້າໝາ. ເມື່ອກີ້ພໍ່ຍັງໂທມາວ່າຢ່ານອນຢູ່ເຮືອນຄົນຕິດ. ຮະ? ມັນກໍຕ້ອງຫຼາຍຄົນນອນນະ. ແມ່ນຫຍັງເກາະ? ກໍບໍ່ຕາຍ ເພາະເຮົາກໍຊອບປຶກເຈນອນຢູ່ແລ້ວນະ ເຮົາກໍໃຫ້ຄົນນອນນະ. ແມ່ນຫຍັງເກາະ? ເວົ້າພາສາມົ້ງດູ ເອີ ພາສາລາວດູ. ລອງວ່າ ເຂົາບໍ່ຢາກວ່າ ບໍ່ຍອມກັບອ້າຍຫຼ້ານອນຢູ່ຫັ້ນ ເພາະວ່າຝົນຊິຕົກ. ອໍ ແມ່ນເຄື່ອງເລີຍ ຝົນຕົກອັນນັ້ນນະ ຝົນຕົກແຮງ ໆ. ນອນນີ້ກໍໄດ້ ຄັນອ້າຍຫຼ້ານອນນະ. ເອີ ດວງໃຈກໍນອນນຳກໍໄດ້ບາງຄືນ. ເປັນຫຍັງ? ຢ້ານຝົນບໍ່? ດວງໃຈຢ້ານປຽກເລີຍ. ສູ້ໆເດີອາປົງ. ຄິດຮອດພໍ່ແມ່ບໍ່? ພໍ່ແມ່ໄປໄດ້ສອງມື້ແລ້ວແມ່ນບໍ່? ສູ້ໆເດີ. ເມື່ອກີ້ພໍ່ນ້ອງອາປົງໂທຫາອ້າຍເດ້. ຝາກເບິ່ງອາປົງກັບປາຍົງແດ່ເດີ. ພໍດີພໍ່ປາຍົງ ພໍ່ອາປົງບໍ່ມີເງິນໂທລະສັບເດ້. ຂໍເງິນ 1000 ກີບວ່າຊັ້ນ. ອ້າຍໃຫ້ 10,000 ເລີຍ. ຂໍ 1000 ອ້າຍໃຫ້ 10,000 ກີບ. ແມ່ປ້າເພິ່ນຜູ້ເຖົ້າໆ ໄປເຮັດວຽກເກັ່ງໆເນາະ. ແມ່ນ ຄ່ຳແລ້ວເນາະ ມືດແລ້ວຍັງໄປຢູ່. ອ້າວ ໄປແລ້ວ. ຜູ້ໃດນະ? ບໍ່ຮູ້. ຜູ້ບ່າວບໍ່? ຜູ້ສາວ ເອີ ຜູ້ສາວກັນ. ຜູ້ສາວບໍ່? ເຫັນເຂົາຂີ່ລົດແຄມທາງ ຕາມທາງ. ບ່າວໂຕມີລູກແລ້ວ. ໂອ້ຍ ພໍ່ນ້ອງປາຍົງໃຫ້ມາເບິ່ງນ້ອງອາກົງກັບປາຍົງກໍມາຕະຫຼອດແລ້ວບັດນີ້ ມາທຸກເຊົ້າທຸກສວຍທຸກແລງນະ. ໄປ ໂອ້ ຈັ່ງເຜີຕົວ ອ້າຍກັບກ່ອນເດີ ເດີ ພາກັນກິນເຂົ້າ ກິນເຂົ້າກິນນ້ຳແລ້ວກໍເຮັດວຽກ ເຮັດວຽກເຮັດຫຍັງ ເບິ່ງໂທລະສັບ ເຮັດວຽກຫຍັງ ອາບນ້ຳ ອາບບົງອາບນ້ຳແລ້ວ ຢູ່ເຮືອນ ເບິ່ງເຮືອນກ່ອນ ປາຍົງໄປ ຢູ່ ກະຢູ່ເຮືອນຜູ້ດຽວບໍ່? ອາປົງ ຢູ່ເຮືອນຜູ້ດຽວໄດ້ບໍ່? ກ້າບໍ່? ຕອນນີ້ນີ້ນະ ໄປປາຍົງໄປອາບນ້ຳ. ເອົາເຄື່ອງໃສ່ຖົງອ້າຍໄໝ? ອ້າຍຊິໄປ ໄປ. ບາຍບາຍເດີ ບາຍບາຍ. ດຽວເອົາເຄື່ອງນ້ອງປາຍົງກ່ອນ ນ້ອງປາຍົງຊິຝາກເນາະ. ນ້ອງປາຍົງຍັງບໍ່ທັນມີບັນຊີເນາະ ກໍເລີຍຫາບ່າວນຶກກັບສາວລີຝາກໃຫ້ເນາະ ຢູ່ທາງອະນຸສິດ. ຈານຊອງນະ. ອັນນີ້ຝາກອະນຸສິດເດີ ຝາກອະນຸສິດເນາະ. ໂອເຄ ປາຍົງ ບາຍບາຍ. ປຸງແລ້ວຕູ້ໄກ່ ໂອເຄພີ່ນ້ອງເນາະ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງ ຂໍໃຫ້ລ່ຳລວຍເງິນທອງເບິດສູ່ຄູ່ສູ່ຄົນເນາະ. ຝາກເປັນກຳລັງໃຈໃຫ້ນ້ອງປາຍົງແດ່ເດີເນາະ. ຜູ້ໃດຢາກຊ່ວຍເຫຼືອນ້ອງປາຍົງ ຢາກຊື້ຂະໜົມໃຫ້ນ້ອງປາຍົງກິນກໍຕິດຕໍ່ຫາບ່າວນຶກໄດ້ເດີເນາະ. ທາງຕິດຕໍ່ແມ່ນຕົ້ນຄລິບ ແລ້ວກະຕອນທ້າຍຄລິບເນາະ ບ່າວນຶກຈະຂຶ້ນເບີໂທ ເບີແອັບ ແລ້ວກະລາຍອີ່ຫຍັງຕ່າງໆ ເຟສເນາະ. ໂອເຄ ເອົາ ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ ບາຍບາຍ ບາຍ ໄປ.